ພ້ອມສົ່ງສອງຊຸດເນາະທຸກຄົນເນາະ. ໂຮງຮຽນໄທເກີ ຍັງເຫຼືອໂຮງຮຽນອັນນ່າ ຄອນວັດເດີ. ໂອ້ ລວມພະລັງນີ້ມັນແລ້ວໄວຢູ່ເດ້ນີ້ ມື້ນີ້ນີ້ເນາະ ຫຼາຍບ່ອນ. ໂທລຸນໄດ້ຫັ້ນຕັນ ເພິ່ນເຮັດອັນນ່າ ຊີ້ນໝູຢູ່ຕູ້ເຢັນເນາະທຸກຄົນ. ໃສ່ນ້ຳມັນກ່ອນ ໃສ່ນ້ຳມັນທີ່ເຈົ້າທອດອັນນ່າ ທອດໝູກອບກ່ອນ. ສະບາຍດີທຸກຄົນເດີ ສະບາຍດີຕອນສວຍເນາະທຸກຄົນເນາະ. ມື້ນີ້ນີ້ກະເຮົາມາສືບຕໍ່ເຮັດໂຕະທຸກຄົນ ເບິ່ງມື ເປື້ອນເບິດ. ມື້ນີ້ນີ້ເລັ່ງເນາະທຸກຄົນເນາະ ເລັ່ງເພື່ອເຮົາຊິໄດ້ໄປກຽມສົ່ງໂຕະເຮົາເນາະທຸກຄົນເນາະ. ໂດຍກະເຮັດ ຕັ້ງເຮັດຫຍັງໄວ້ຖ້າແຕ່ເຊົ້າໆພຸ້ນນະ. ນີ້ ຖືວ່າກຽມສຳເລັດແລ້ວແຫຼະ. ພໍທອດແລ້ວຕິບໍ່ເນາະ? ຈັບເບິ່ງກ່ອນ. ເຮັດແຕ່ເຊົ້າໆໄວ້ ແລ້ວກະນ້ຳຕານມີນາມາ ແລ້ວກະມາເລີ່ມທາສີທຸກຄົນ. ມື້ນີ້ຊິມີນັດສົ່ງສອງຊຸດເນາະທຸກຄົນເນາະ ສົ່ງໄປໂຮງຮຽນ ໂຮງຮຽນໄທເກີແຫຼະ. ທີ່ຈິງມັນກໍຖອດໄດ້ ຖອດແບບເລີຍ. ເອົາ ຄືເປັນອີ້ວະ? ບໍ່ແມ່ນທຳມະດາ ພໍ່ແມ່ພີ່ນ້ອງເອີຍ ສ່ວນຊິໄດ້ເງິນ. ພ້ອມສົ່ງສອງຊຸດເນາະທຸກຄົນເນາະ. ໂຮງຮຽນໄທເກີ ຍັງເຫຼືອໂຮງຮຽນອັນນ່າ ຄອນວັດເດີທຸກຄົນເດີ. ໃຜທີ່ຢາກອັນນ່າ ສະໜັບສະໜູນໂຮງຮຽນມັດທະຍົມທີ່ກຸກກິກຮຽນເນາະ ກະໄດ້ບໍ່ຕານ ສັ່ງໄດ້ຢູ່ຫວາ? ສີ່ຊຸດຫ້າຊຸດກະໄຫວຢູ່ຫວາ? ກະນັກຮຽນກະຫຼາຍຢູ່ທຸກຄົນ. ຢູ່ໂຮງຮຽນຄອນວັດນີ້ປະມານຈັກຄົນຕານ? ຮອດພັນບໍ່? ບໍ່ຮອດເນາະ. ກາຍບໍ່? ກາຍຫວາ? ໜ້າຢູ່ ພັນກວ່າເນາະທຸກຄົນເນາະ. ແຕ່ວ່າໂຕະຕັ່ງກະບໍ່ຄ່ອຍຈະມີດອກ ມີແຕ່ສ່ວນຫຼາຍເຂົາກໍນັ່ງໂຕະຕັ່ງນັກຮຽນຫັ້ນແຫຼະເນາະ. ໂຮງຮຽນໃດກະບໍ່ຄ່ອຍຊິມີດອກ ສ່ວນໃຫຍ່ກະໄດ້ ງົບອັນນ່າ ໂຮງຮຽນເຂົາເຈົ້າກະບໍ່ຄ່ອຍນັ້ນປານໃດເນາະ. ໂຮງຮຽນກະໂຮງຮຽນອັນນ່າ ລັດກະ ທຸກຄົນກະໜ້າຈະເຂົ້າໃຈວ່າ ຢູ່ທາງຝັ່ງລາວນີ້ ມັນກະບໍ່ໄດ້ມີອີ່ຫຍັງປານໃດເນາະທຸກຄົນ. ຄັນຜູ້ໃດຢາກເອົາໄປສົ່ງໃຫ້ໂຮງຮຽນມັດທະຍົມອີ່ຫຍັງກະບອກໄດ້ເດີທຸກຄົນເດີ. ກັບໂຮງຮຽນທີ່ບ່ອນໂຕ້ຍເຄີຍໄປອັນນັ້ນກະຍັງບໍ່ທັນມີໂຕະຕັ່ງ ໂຕະຫີນເທື່ອ. ໂຮງຮຽນພູປະມັນເນາະຕານເນາະ. ບໍ່ມີເລີຍເນາະ. ບໍ່ມີ. ໂຮງຮຽນພູປະມັນນີ້ບໍ່ມີໂຕະຕັ່ງຫີນເລີຍທຸກຄົນ. ຄັນຜູ້ໃດຢາກສັ່ງກະສັ່ງໄດ້ເນາະ. ຕັ່ງແປດໜ່ວຍທຸກຄົນ. ບ່ອນອື່ນໄດ້ແຕ່ຫົກໜ່ວຍກໍ ຂອງເຮົາໄດ້ຕັ້ງວ່າແປດໜ່ວຍພຸ້ນນະ. ງາມອີກ ງາມກວ່າຂອງເຂົາອີກ. ຂອງເຈົ້າດອກຈຳປູ ຂອງເຮົາດອກຈຳປາເດີທຸກຄົນ. ໂຕະສອງໜ່ວຍ ມື້ນີ້ໄປສົ່ງ ຕັ່ງ 16 ໜ່ວຍ. ແຕ່ວ່າໂຕອັນທີ່ວ່າຍັງບໍ່ໄດ້ທາສີ ແມ່ນໂຕທີ່ແບບວ່າເປັນຊຸດໃໝ່ລະທຸກຄົນ ທີ່ຍັງບໍ່ທັນໄດ້ເຮັດເນາະ. ອາດຈະເປັນຮອບໜ້າພຸ້ນແຫຼະຈຶ່ງຊິໄດ້ເຮັດ. ຄັນທັນກະເຮັດ ຄັນບໍ່ທັນກະໄປສົ່ງໂຕະຕັ່ງກ່ອນ. ມື້ນີ້ໂຕຊິອອກໄປຊື້ສະເປກ່ອນທຸກຄົນ. ຊື້ມາຜິດແບບທຸກຄົນເດ້. ຊື້ສະເປອັນນາ ຊື້ມາແຕ່ໄທ ມັນຈາງໂພດເນາະ. ຕ້ອງສີດລະມັນບໍ່ຄ່ອຍຊິເດັ່ນປານໃດວ່າຊັ້ນຊະ. ມັນບໍ່ເດັ່ນປານໃດ ກະເລີຍຊິໄປເອົາໃໝ່ເນາະ. ດຽວໂຕຊິອອກໄປຊື້ສະເປໃຫ້ຕົ້ນຕານໃໝ່ກ່ອນ. ສີແດງພໍຢູ່ເນາະ ມັນສີດໜ້ອຍດຽວໜຶ່ງ. ນີ້ແປ້ງກະຊື້ມາແຕ່ຝັ່ງໄທ. ແປ້ງອັນນີ້ຫາຊື້ຍາກ ຍາກກໍທຸກຄົນເດ້. ບໍ່ແມ່ນ ຄັນອັນແມ້ກະທັ່ງອັນນັ້ນມີນາ ແມ້ກະທັ່ງດູໂຮມທີ່ອ້າຍໄປບ່ອນທີ່ໃຫຍ່ທີ່ສຸດຂອງອຸດອນລະ ມີແຕ່ແບບດຽວນີ້ແຫຼະ ແບບອື່ນບໍ່ມີລະ. ບໍ່ໄດ້ມີໃຫ້ເລືອກຫຼາຍກໍ. ໂຕນີ້ກໍຍັງບໍ່ໄດ້ຄັກເທົ່າໂຕນັ້ນກໍ. ຮະ? ຟອຍໂຕນີ້ນະ. ບໍ່ຄັກເທົ່າໂຕນີ້ອີກຫວາ? ໂຕເກົ່າຫັ້ນຫວາ? ບໍ່ ອັນນີ້ນະ ອ້າຍວ່ານະ ອັນນີ້ນະ ມີແຕ່ແບບດຽວນີ້ແຫຼະ ຂະໜາດກະພໍດີເປະເລີຍ ບໍ່ມີໄຊອື່ນໃຫ້ເລືອກເລີຍນະ. ດີແຕ່ມີ ຄັນບໍ່ມີນີ້ຫຍຸ້ງອີກແລ້ວ. ໂຕນີ້ນີ້ຫາຊື້ຍາກ ຍາກທຸກຄົນເອີຍ ຍາກອີ່ຫຼີກໍ. ໜ້າຈະເປັນຂອງດີຢູ່ອັນນີ້ເນາະ ໜ້າຈະດີກວ່າໂຕນັ້ນຫຼາຍເທື່ອ ຫຼາຍເທົ່າຢູ່. ອັນນີ້ນີ້ ຍີ່ຫໍ້ນີ້ເປັນຍີ່ຫໍ້ບິກກັນຕົວະເນາະ ມີນາ ບິກກັນກ້ານລະພັນເຮົາຕະກີ້ນະ. ກາມາ ແປ້ງກາມາ ອັນນີ້ຕ້ອງໄດ້ຕັດອອກອັນນະ ເຄິ່ງໜຶ່ງເດ້ ເສຍດາຍຢູ່ ມັນງາມໂພດ. ຄັນບໍ່ຕັດໄດ້ບໍ່? ຕັດຫອມແກ້ມນະ. ແລ້ວ ມັນແລ້ວແຕ່ຄົນຖະໜັດເນາະ. ສຳລັບອ້າຍເຮັດອັນນີ້ກໍບໍ່ມີບັນຫາກໍ. ມີນາຈັບອັນນີ້ເດ້ ແມ່ນບໍ່? ມີນາຈັບອັນນີ້ທຸກຄົນ ຈັບອັນນີ້. ສຳລັບໂຕຍຈັບອັນນີ້. ຕ່ຳນີ້ນະ ເຂົາເຈົ້າວ່າ. ຮະ? ອ້ວນຂຶ້ນມາກໍຕ່ຳນີ້. ເອີ ປິ່ນເດ້. ເນາະ ແລ້ວແຕ່ສະຖານະການເນາະທຸກຄົນເນາະ ອັນໃດມັນຕ້ອງໄດ້ໃຊ້ຍາວໃຊ້ສັ້ນ. ໂທ້ ມື້ໜ້າອ້າຍໄປປັກຊັນ ອ້າຍຊິແວະຊື້ອີກເນາະ ຊັ້ນເນາະ. ໄປແວະອັນນ່າ ສີອັນນ່າ ສີຟ້າທະເລນີ້ ສີຟ້າສົດໃສນີ້ ຄັນແວະຊື້ຫຼາຍ ຊື້ຫຼາຍປ່ອງແດ່ເນາະ. ຕາໜ່າຍອັນໃດຄືວ່າເປັນພິລຶກພິໂລແທ້ວະ. ໂອ້ ກະລືມເນາະ ມື້ນັ້ນຕ້ອມມັນມາແຕ່ປັກຊັນ ກະບໍ່ໃຫ້ມັນຊື້ໃຫ້. ກັບຊື້ສີຂາວໃໝ່. ສີຂາວນີ້ຊື້ຈັກສອງປ່ອງເນາະ ພິລຶກໂພດເວີຍ. ແຕ່ວ່າເບິ່ງກ່ອນ ເບິ່ງໂຕມັນບໍ່ໝົດອາຍຸຫັ້ນສຳຄັນ. ແຕ່ວ່າໂຕນີ້ມັນຈາງເນາະ ເຮົານະ ເຮົາໄປຊື້ສີອັນນະ TOA ເນາະ. ອັນນີ້ກະຖືກກັນເນາະ TOA ຫັ້ນແຫຼະເນາະ. ເອີ ໄອ້ເທບມັນຈາງ. ສີແບບນີ້ເທບ ສີແບບນີ້ມັນຈາງໂພດ. ຂອງນ້າເຂີຍເຂົາເຈົ້າກະໃຊ້ໂຕນັ້ນຊະບໍ? ຂອງໂຕນີ້ຄິດວ່າລາວໃຊ້ໂຕນີ້. ແລ້ວໄປເບິ່ງແລ້ວວ່າຈາງໂພດ. ບໍ່ບອກກັນແນ່ເນາະ. ສີໂຕນັ້ນຫາຊື້ງ່າຍຢູ່ TOA ຫັ້ນ. ດຽວໄປວຽງ ໄປວຽງເນາະຕາເນາະ. ຈົດລາຍການໄວ້ ເຮົາຊິໄປເອົາຫຍັງແດ່. ລວມພະລັງນີ້ມັນແລ້ວໄວຢູ່ເດ້ນີ້ ມື້ນີ້ນີ້ເນາະ ຫຼາຍບ່ອນ. ໂທ ລຸ້ນໃດຫັ້ນຕັນ ແກະເອົາໂຕຫຼັງຄາໄປໂປະໃສ່ຊື່. ໂຕຫຼັງຄາຫັ້ນກະເປັນຮູຢູ່ຫັ້ນນະ ແກະອອກຄືນນະ. ຢ່າ ຈຶ່ງອັດໃໝ່ເອົາ. ອັນນີ້ເຮົາຊ່ວຍໆກັນເນາະທຸກຄົນເນາະ ມັນເລີຍແລ້ວຄ່ອນຂ້າງວ່າໄວຢູ່ ໂບກກະໄດ້. ດຽວປະມານສົ່ງນີ້ສອງຊຸດແລ້ວ ແລ້ວກະມື້ອື່ນນີ້ກະຖືວ່າໄດ້ເພີ່ມອີກຊຸດໜຶ່ງເນາະ ຕານເນາະ ໄດ້ເພີ່ມອີກສອງຊຸດເນາະ ພ້ອມຂາຍເນາະ. ກະບໍ່ເຖິງຄຳພ້ອມຂາຍ ແບບວ່າອັນນ່າ ມັນແລ້ວຫັ້ນນະທຸກຄົນ. ໂອ້ ສາມພຸ້ນເດ້ເນາະ ແມ່ນບໍ່? ບໍ່ແມ່ນເນາະ ປາຍບໍ່ພໍເນາະ. ກໍສາມຊຸດເດ້. ຫື? ກໍໄດ້ສາມຊຸດເດ້. ມື້ອື່ນນີ້ເດ້ ຢູ່ຫັ້ນກໍມີອັນນ່າ ຊຸດອັນນ່າ ລາຍຫີນຂາວ ປາກໍຄົບແລ້ວຫວາ? ຄົບແລ້ວ. ເອີ ນີ້ເດ້ເນາະ ນີ້ເດ້ ໜຶ່ງ ສອງ ເອີ ຄົບແລ້ວ ຄົບລະ ສອງຊຸດ. ຮະ? ມີຕ່າງຈັກໜ່ວຍ? ບໍ່ ສອງຊຸດນີ້ໄປສົ່ງມື້ນີ້ ສອງຊຸດນີ້ນະ. ບໍ່ນະ ໂຕເຫຼືອຫັ້ນນະ. ໂຕເຫຼືອຫັ້ນໄດ້ອີກສອງຊຸດ. ຍັງ. ຫື? ມັນໄດ້ຢູ່ປ່າ ເທປ່າຈິງໆ ນະ. ປາບໍ່ພໍຫວາ? ປາບໍ່ພໍ. ເອົ້າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ບໍ່ເດ້ 13 ກັບ 16 ກໍເດ້ ກໍໄດ້ສອງຊຸດ ໄດ້ໜ້າປາໝົດສອງເລີຍ. ເຫັນບໍ່? ກໍໂຕບໍ່ທັນໂບກກໍຢູ່ຫັ້ນແຫຼະ ມື້ອື່ນກໍແກະຊັ້ນລະ. ໝົດແລ້ວ. ພະຍາຍາມເຮັດຊ່ວຍກັນນະທຸກຄົນ ມື້ນີ້ນີ້ກໍໄດ້ ກະເຮັດໄປເຮັດມາມັນກະຮູ້ສຶກວ່າ ພໍພ້ອມຊິໄດ້ສົ່ງຢູ່. ແຕ້ມດອກຊິທັນແລ້ວຢູ່ຫວາ? ຜູ້ໃດຢາກໄປເຮັດບຸນຢູ່ວັດ? ເຮັດບຸນຢູ່ວັດຫຍັງ? ຂ້ອຍສະເໜີໃຫ້ອັນນ່າ ໃຫ້ເພິ່ນໄປສົ່ງຢູ່ໂຮງຮຽນຢູ່ນີ້. ໂຮງຮຽນຫຍັງ? ໃຫ້ເດັກນ້ອຍໄດ້ມີບ່ອນນັ່ງ ໂຮງຮຽນພູປະມານ ໂຮງຮຽນນະຄອນວັດເດ້ ຍັງບໍ່ມີຈັກອັນ. ເຮັດໜ້າໃສຫວາ? ໜ້າຮ້ານແມ່ຈັນກໍຍັງບໍ່ທັນມີຫວາ. ໂອ້ຍ ຢອກທຸກຄົນ ມີແລ້ວເນາະທຸກຄົນເນາະ ນັ່ງກິນເຂົ້າຢູ່ໃນເຮືອນ ແຕ່ໜ້າບ້ານບໍ່ທັນມີ ພັດວ່າອີກ. ພໍແລ້ວ. ໝູຄຳແຕ້ມດອກນີ້ນະ. ຕົວນີ້ເອົາໄຂ່ບໍ່? ແຕ້ມດອກຂາວ ແຕ່ຄົນດອກຫຍັງ? ໂອ້ ໂອ້ຍ ຊອກເລື່ອງຜິດກັນອີກລະ. ມື້ນີ້ພີ່ໄປສົ່ງເພິ່ນເນາະທຸກຄົນເນາະ ໄປສົ່ງ ອັນນີ້ກໍເປັນໂຮງຮຽນ ກໍຈະເປັນໂຮງຮຽນເອກະຊົນອັນນີ້ເນາະ ໂອເນາະ. ອັນນີ້ໄປສົ່ງໂຮງຮຽນເອກະຊົນ ເຂົາເຈົ້າສັ່ງສອງຊຸດ. ນັກທຸລະກິດເດ້ເພິ່ນ. ຮະ? ນັກທຸລະກິດ. ຂ້ອຍກໍຫຼາຍຄືກັນ. ນີ້ທຸກຄົນ ລົດອັນນີ້ນະ ໄດ້ແລ້ວເດີທຸກຄົນເດີ. ອັນໝໍ້ໄຟກໍໂຕເກົ່າຫັ້ນແຫຼະ ແຕ່ວ່າມັນມີບັນຫານຳ ແບບວ່າມັນໜ້າຈະໄຟຮົ່ວບ່ອນນັ້ນນະ ບ່ອນລຳໂພງຫັ້ນມັນດັງ. ເອົ້າ ມື້ນີ້ຄືບໍ່ດັງວະຕານ? ບໍ່ດັງກຶກດັງແກັກຫຍັງເລີຍ. ບໍ່ໄດ້ຖອດກໍ ນີ້ ໝໍ້ໄຟກໍໂຕເກົ່າແຫຼະທຸກຄົນ ໂຕຊາກຫັ້ນເນາະ. ແຮງເລີຍ ໝໍ້ໄຟກໍໄດ້. ລອງເອົາຄ້າງຕໍ່ໄວ້ເບິ່ງວ່າມັນຊິໄດ້ບໍ່. ອັນນີ້ມັນອັນນັ້ນລະ ຕົວໃສ່ເຊື່ອມຮຽບຮ້ອຍລະ. ອ້າຍເອົາຄ້າງໄວ້ແລ້ວນີ້ນະ ລອງເປີດອີກບາດໜຶ່ງບໍ? ຫາກະຕິດໜຶ່ງເນາະ. ອັນໝໍ້ໄຟໄປຊາກແລ້ວກໍໄດ້ຄືນແລ້ວກໍທຸກຄົນ ແຕ່ວ່າຖ້າເບິ່ງກ່ອນເນາະ ຖ້າເບິ່ງມື້ອື່ນ. ວັນນີ້ຕົວຊິໃສ່ຄ້າງໄວ້ໝົດຄືນເລີຍ ຄັນວ່າມື້ອື່ນບໍ່ໄດ້ແລ້ວກໍແມ່ນປ່ຽນເລີຍ. ນີ້ເຫັນບໍ່? ຢຽບກໍແມ່ນຕຶງໂລດແລ້ວນີ້ ເຫັນບໍ່? ງ່າຍຄືຫຍັງນີ້. ກະລອງຊາກເບິ່ງແຫຼະທຸກຄົນ ຄັນວ່າໄປປ່ຽນໃໝ່ເລີຍກໍເສຍເງິນ ເພາະວ່າມັນລອງເບິ່ງຫັ້ນນະ ບາງທີມັນອາດຈະຍັງບໍ່ທັນເສື່ອມຄຸນນະພາບເທື່ອ ມັນຍັງຊິໃຊ້ໄດ້ຢູ່ເນາະຕານເນາະ. ມັນເປັນນຳອັນນັ້ນນະ ເຮົາຈອດຢູ່ລາວມັນກໍດັງກຶກໆ ກຶກໆ ຢູ່ທຸກຄົນ ມັນອາດຈະເປັນນຳແບບນັ້ນ ເຮັດໃຫ້ໄຟອ່ອນ. ດຽວໄປເຮັດແນວບ່າຍໃຫ້ຖ້າເດີ. ບ່າຍຫຍັງ? ໂອ້ ຢາກກິນປາແຊລມອນ. ປາແຊລມອນຫວາ ມື້ແລງບໍ? ຈັກອັນເດ້ ກິນກຸ້ງລັອບສເຕີນີ້ຫວາ? ລັອບສເຕີຈືດຫວາ? ມີຢູ່ ລັອບສເຕີນ້ຳຊານມີຢູ່ ຈືດບໍ່ມີ. ໃສ່ນ້ຳຈືດຫຼືບໍ່ນ້ຳເຄັມຫວາ? ຮະ? ກະນ້ຳຈືດຢູ່ ແຕ່ມັນເອົາບໍ່ພໍກິນດອກ ສ່ວນຊິເອົາໄດ້. 2 ປີແລ້ວເນາະ ບໍ່ໄດ້ໄປຈົ່ມມົນເນາະ. ເຮີ້ຍ ກຸ້ງອໍ ບໍ່ໄດ້ໄປເອົາກຸ້ງອໍ. ເຈີມີນາແລກໆ ກໍໄປເອົາກຸ້ງອໍຫັ້ນແຫຼະ. ຮະ? ເນາະ. ເພິ່ນເພິ່ນຊິຫວາ? ຄືວ່າເພິ່ນ ເອົາ ຈະບໍ່ຮູ້ເວົ້າກັນເພິ່ນເພິ່ນເລີຍ. ບໍ່ໄດ້ເວົ້າເພິ່ນຈັກເທື່ອ. ເຄີຍເວົ້າເພິ່ນນະ ມີແຕ່ບັກຫ່າ. ບໍ່ ມີແຕ່ຂ້ອຍກັບເຈົ້າ ບໍ່ເຄີຍເວົ້າເພິ່ນຈັກເທື່ອ. ມີແຕ່ຂ້ອຍກັບເຈົ້າ ບໍ່ເຄີຍ. ມີແຕ່ບັກຕານເພິ່ນນະ. ມີແຕ່ຂ້ອຍກັບເຈົ້າຫວາ? ບັກຕານກັບມີນານີ້ເພິ່ນນະ. ແທ້ກໍບໍ່ເຄີຍເວົ້າເພິ່ນຈັກເທື່ອ. ຕອນດີກັບເພິ່ນເພິ່ນ ຕອນບໍ່ດີກັບບັກຫ່າຮູດ ບັກຕານນີ້ກໍໄດ້. ຫ່າຫຍ້ຳຫວາ? ຟັກຫຸ່ງຖ່າຕົວເອງ. ຮະ? ຟັກຫຸ່ງຖ່າ ຟັກຫຸ່ງຖ່າເນາະ. ດຽວໄປຟັກຫຸ່ງຖ່າເດີ. ດຽວບວກກັນຊ້ຳເນາະ. ເຈົ້າກໍໄປຟັກຫຸ່ງໄມ້ຖ້າອູ ໄປກຽມສະບຽງແມ້. ຄໍເລາະແຄແລະ ຮອດໂມງກິນເຂົ້າກໍກຽມສະບຽງຕົວະ. ຄໍເລາະແຄແລະລົງມານະ ກຽມຂອງກິນກ່ອນ ກິນເຂົ້າແລ້ວຈຶ່ງລົງມາບາດດຽວໄປ. ຮະ? ຂ້ອຍຟັກຫຸ່ງບໍ່ເປັນ ຊອຍບໍ່ເປັນ. ຫຍັງ ໂອ້ ມີດສອງຄົມໄດ້ຢູ່. ຊອຍກໍໄດ້ແຫຼະ ແຕ່ມັນຊ້ານະ ຊ້າກວ່າມີດສອງຄົມເນາະ ຊ້າກວ່າບໍ່? ແຕ່ວ່າບາງຄົນກໍລຶ້ງມີດກໍ ເອົາ ມັນກໍລຶ້ງມີດສອງຄົມຊອຍ ໄດ້ລະມີດສອງຄົມຢ່າງດຽວ. ເປັນຈັ່ງໃດມີນາ ໄດ້ ພໍໄດ້ນັ່ງຢູ່ບໍ່ ຕັ່ງໜ້ອຍນີ້? ຕັ່ງອັນ ຕັ່ງລຸ້ນແລກບໍ່ໄດ້ນີ້ນະ ມັນບໍ່ກັດກົ້ນເດີ ຕັ່ງລຸ້ນແລກທີ່ອັນ ຕົ້ນຕານບໍ່ຫຼຽວແລ. ແຕ່ວ່າໂຕນັ້ນຫັ້ນໂບກກໍໄດ້ຄືນ ຕານ ອ້າຍຊິໂບກໃຫ້ເບິ່ງເດີ. ຢ່າເລີຍໂຍມ. ບໍ່ ຄັນບໍ່ເປັນຕາເອົາ ອ້າຍຊິເອົາໄປໄວ້ນັ່ງຢູ່ໜ້າ. ບາດແລ້ວອ້າຍຊິໂບກດີໆ ແລ້ວມາປັດໆ ໄດ້ບໍ່ດີເອົາໄປຂາຍເດ້ຫັ້ນ. ວັດໄປວັດມາເອົາໄປຂາຍກໍ ຂາຍເທົ່າໃດ ດຽວນີ້ຕັ້ງນີ້ຂາຍ ໜ່ວຍ 80 ໜ່ວຍລະແສນຫວາ? ບໍ່ຕານໜ່ວຍເທົ່າໃດ? ກະໝໍ້ເທົ່າໃດຫວາ? ໜ່ວຍ 80 ເນາະ ເປົາປູນເປົາໜຶ່ງ. ຜູ້ໃດມີໜ້າໂຕະຢາກໄດ້ຕັ້ງກໍສັ່ງແຕ່ຕັ້ງກໍໄດ້ຄືກັນເນາະ ຮັບຄືກັນເນາະ 80 ເນາະ. ຄະແນນແຕ່ສັ່ງເນາະ. ສັ່ງແບບນີ້ບໍ່ຂາຍເດ້. ລົງຫຍັງ? ຜູ້ໃດມີໂຕະແລ້ວ ແຕ່ວ່າບໍ່ມີຕັ້ງ ຢາກໄດ້ແຕ່ຕັ້ງກໍສັ່ງໄດ້ເດີ ໜ່ວຍເທົ່ານີ້ ແບບ ຜູ້ໃດມີຕັ້ງມີອັນດຽວແລ້ວ ຜູ້ໃດທີ່ມີໜ້າໂຕະ ແຕ່ວ່າຂັນມັນແຕກ ຂັນມັນຫັກ ລະແມ່ນຊື້ສັ່ງຊຸດໃໝ່ນຳເຮົາເລີຍ. ແຕ່ຂັນນີ້ແພງເດ້ເນາະ ຂັນນີ້ປະມານອັນນ່າ 250,000 ເນາະ 350,000 ຫວາ? 250,000 ພໍແລ້ວເນາະ ຂັນນີ້ຕ້ອງ 250,000. ອັນນີ້ຂາຍເທົ່າໃດກໍ 70-80 ຂາຍໜ່ວຍ 80. ບໍ່ແພງຫວາ? ຫຶ ບໍ່ແພງ ຊິໄປແພງ. ເຈົ້າຄິດເບິ່ງເອົາ ຄັນສົມມຸດວ່າຊື້ຕັ້ງໜ່ວຍນີ້ ໜ່ວຍ 80 ເຈົ້າວ່າຄຸ້ມບໍ່? 80 ສຳລັບເຈົ້າ ແຕ້ມສີ ທາສີ ໂບກ ມີຫຍັງລຽບຮ້ອຍ ຈົນຄົບເຊັດ ເຈົ້າວ່າໜ່ວຍ 80 ເຈົ້າວ່າແພງຊະບໍ່? ຕັ້ງປູນຕົວນີ້ ແມ່ນຂ້ອຍ ຂ້ອຍກໍຊື້ເດ້. ຄັນວ່າເຮົາຊິຊື້ນີ້ ເຮົາຕັ້ງລາຄາເດ້ ເຮົາທຽບໃສ່ຕົວເອງນີ້ກ່ອນ ວ່າຕົວເອງພໍໃຈບໍ່? ບໍ່ຄ່ອຍພໍປານໃດ. ຄັນບໍ່ພໍໃຈແລ້ວກໍພິຈາລະນາລາຄາໃໝ່. ສົມມຸດເຮົາເປັນລູກຄ້າທີ່ເຮົາມາຊື້ເອງ. ບໍ່ ບໍ່ ສຽງຕົດອ້າຍເມື່ອກີ້ ສຽງລົດຈົກຕິ. ເອົາ ມື້ດຽວມັນຊິເທທາງຍາງຕາ ໃກ້ແລ້ວລະ. ໂອ້ຍ ຕາຍເນາະ. ວ້າ ຄັນທາງຢາງນີ້ຄັກເລີຍເນາະ ຕໍ່ແຮງບໍ່ກອບຊິຊິງ. ຢ້ານບໍ່ກອບເລີຍຊິເທທາງມັນ. ແປ້ວຈົນບໍ່ມີບ່ອນແປ້ວແລ້ວບໍ່ກອບນີ້. ເວົ້າເລື່ອງບໍ່ກອບຫຼາຍ ຕະກີ້ເອື້ອຍອັນຕະກີ້ເຊື່ອບໍ່ກອບ FC ຢາກຮູ້ວ່າບໍ່ກອບແມ່ນໃຜ. ບໍ່ກອບແມ່ນເປັນເດັກຊາຍຜູ້ໜຶ່ງທີ່ຂີ້ຄ້ານຕື່ນສວຍ. ມັນບໍ່ໄດ້ຂີ້ຄ້ານຕື່ນສວຍ ມັນກໍຕື່ນຢູ່ ມັນຕື່ນເດິກ ຕື່ນເດິກລຸກສວຍຊື່. ດຽວໄປເຮັດແນວກິນໜ້ອຍໜຶ່ງ. ມືຕານເລັ່ງມື ເພິ່ນຂີ່ຍົນມາຮັບໂຕະຕັ້ງແລ້ວ ຍັງບໍ່ທັນແລ້ວເດີ. ບາດດຽວ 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 ຟ້າວໃສ່ຫຍັງປານນັ້ນ. ໂອ້ ຈົນເອົາເຮລິຄອບເຕີມາເອົາໂຕະຕັ້ງ ພໍ່ແມ່ພີ່ນ້ອງເອີຍ. ໂອ້ຍ ລົງມາລະ ຊິຈອດແລ້ວເດ້ຫັ້ນ. ມາ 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 ບ່ອນນີ້ເລີຍ ບ່ອນນີ້ເລີຍ ເຊີນເລີຍ ເຊີນເລີຍ. ຕານເອີຍ ໄວໆເດີຕານ ເຂົາຊິມາເອົາໂຕະຕັ້ງແລ້ວ. ບໍ່ຫຍອກເດີທຸກຄົນເດີ ເພິ່ນມາເບິ່ງແລ້ວສາຍໄຟອັນນີ້ເນາະ ຄ້າຍໆມາມາກຈຸດ ມາມາກຈຸດແລ້ວກໍໄປ. ຄັກຢູ່ເດ້ເນາະ ໜ້າຈະໄປຫາເສົານີ້ ໄປຫາເສົານີ້ແລ້ວກໍຈອດເລີຍທ່ານຜູ້ຊົມເດີ. ອໍ ເຂົາເຈົ້າວ່າກວດກາເບິ່ງອັນນ່າ ເສົາໄຟຟ້ານີ້ນະ ເສົາໄຟຟ້າແຮງສູງເນາະທຸກຄົນ. ໄປ. ກໍສະດວກດີຢູ່ເນາະ ຄັນຊິວ່າກໍໄດ້ເນາະ. ໄດ້ເຮັດຢູ່ເຮັດກິນໄດ້ບັດນີ້ ສວຍລະ. ມັນຊິແລງແລ້ວຕິບໍ່? ຂົ້າແລງເລີຍ. ອັນນີ້ແຫຼະ ແລງມາແລ້ວລຸກກິນເຂົ້າເລີຍ. ດີຄືກັນ ຈຶ່ງບໍ່ເຄີຍຫຼາຍ ມື້ໜຶ່ງກິນເຂົ້າສອງຄາບ ແຕ່ກະເສີຍໆເດ້ ບໍ່ໄດ້ຮູ້ສຶກຫິວແຮງປານນັ້ນ. ຊອຍໃຫ້ເບິດເລີຍ. ຕອນນ້ອຍ ລູກຊື້ໝາກຫຸ່ງມາແລ້ວກະຟັກໄວ້ຕູ້ເຢັນໄວ້ ໄວ້ໃຫ້ແມ່ສຸກຕຳໃຫ້ກິນ. ມີເທົ່າໃດກະຟັກຈົນເບິດ ຕຳເຫຼືອແລ້ວກະແຊ່ຕູ້ເຢັນໄວ້. ໝາກຫຸ່ງອັນນີ້ຄັກຢູ່ກໍ ແກ່ນກະບໍ່ຄ່ອຍມີທຸກຄົນ. ບໍ່ຄ່ອຍມີຊັ້ນ ເຕັມປໍເລີຍ. ງາມ ໝາກຫຸ່ງແກ່ນກະບໍ່ຄ່ອຍມີ. ເອົາລະ ຫຼັບອີກລະ. ເຫັນຊີ້ນໝູຢູ່ຕູ້ເຢັນນະທຸກຄົນ ເອົາມາເລີຍ. ມີມີດເຂົ້າໆ ໄດ້ກະຄືຊິ ຊີວິດການຄົວກິນຄືຊິດີຂຶ້ນຫຼາຍເນາະ. ເອົາໄປເອົາມາ ມີດອັນນີ້ເຂົ້າທີ່ສຸດໃນເຮືອນຕອນນີ້. ເຮັດໄດ້ກະຄືທອດອັນນີ້ກັບຕຳບັກຫຸ່ງທຸກຄົນ. ແຊ່ຟິດເປຍເລີຍ. ແລ້ວຕິບາດນີ້ເຮືອນອັນນັ້ນ ແມ່ນບໍ່? ເຮືອນເຂົາເຈົ້າຫັ້ນ ຊີວິດຫັ້ນ ເຮືອນແມ່ຕູ້ນັ້ນນະ ແລ້ວເລີຍແລ້ວແມ່ນບໍ່? ແມ່ນ ເຮືອນດີ. ລອງໃສ່ອັນນີ້ນະບໍ່ວະ? ເຄີຍໃສ່ ເຄີຍເຫັນເຂົາໃສ່ ແຊບຢູ່ ໃສ່ໜ້ອຍໜຶ່ງ. ເອົານ້ຳຕານເນາະ ດຽວໂຕຍໝັກດີໆເນາະທຸກຄົນ. ໄຟຮ້ອນໂພດຕອນນີ້ ຄືນ້ຳມັນທີ່ອູກັບຕິກເຂົາເຈົ້າທອດຫັ້ນນະ ເຂົາເຈົ້າທອດໝູກອບສຸດກ່ອນ. ໄຟຮ້ອນໆເລີຍ. ໃສ່ແປ້ງໜ້ອຍໜຶ່ງ ສີງາມໆເນາະ. ຄ່ອຍໆທອດ ເບົາໄຟໄວ້. ທຸກຄົນ ໂຕຍທອດຊີ້ນໄວ້ແລ້ວນະທຸກຄົນເນາະ ກະບໍ່ຮູ້ຊິເຮັດຫຍັງໃຫ້ກິນເນາະ ຕຳບັກຫຸ່ງ ທອດຊີ້ນ ກະເປັນເມນູທີ່ງ່າຍໆເນາະ ກິນຕອນສວຍ ເວົ້າແຮງບໍ່ໄດ້ທຸກຄົນ ເອົາໂຕນອນເນາະ ເວົ້າດຽວຕື່ນມາຊິເປັນເລື່ອງນະທຸກຄົນ. ນີ້ປາແດກຈະເອົາມາເດ້ ເອົາມາຍັງຊອກຫາຢູ່. ໃສ່ນ້ຳປູນຳຫວາ? ມັນເປັນກິນຢູ່ຫວານ້ຳປູ ບາງເຈົ້າກໍຂົມກໍ ເບິ່ງ ຂ້ອຍຊີມເບິ່ງ. ໄດ້ຢູ່. ລິມລົດຊາດກ່ອນເດ້ ໃສ່ໜ້ອຍແທ້. ເອົາ ໃສ່ຫຼາຍຫວາ? ໃສ່ຫຼາຍເດ້. ຫື ໃສ່ອີກກ່ອນ. ຈະຊິຕຳເບິດເລີຍຫວານີ້? ບໍ່ຕຳເບິດຕິ? ຕຳເບິດພຸ້ນລະ. ອໍ ຫຼາຍເດ້. ໜ້ອຍຊິ. ປ້າໂທ້ ເປັນຫຍັງຊື້ໝາກເລັ່ນມາຫຼາຍແທ້? ເຂົາມີນາຊື້ມາຕິ? ດຽວມາຕຳບັກຫຸ່ງທຸກຄົນ. ຫື ໄປເອົາໄໝ? ໄປເອົາດອກ ມັນບໍ່ທັນກິນ. ເອົາຄວາມຟ້າວຕຳຟ້າວອັນນັ້ນລະ. ກິນເຂົ້າແລ້ວມັນສວຍແຮງລະ ບໍ່ແມ່ນຊິແລງລະ ມັນຊິຄ່ຳລະ ມັນຊິໄດ້ກິນເຂົ້າແລງລະທຸກຄົນ ບ່າຍ 3 ແລ້ວນະ ຍັງບໍ່ໄດ້ກິນເຂົ້າສວຍເລີຍ ແຕ່ລະຄົນເຮັດວຽກເຮັດງານນະ ເພິ່ນກໍຍັງບໍ່ໄດ້ກິນຄືກັນ. ອັນນີ້ທອດນະ ທອດຕ້ອງແບບທອດໃຈເຢັນໆເນາະ ມັນເປັນໄຟອັນ ໃຊ້ໄຟເຢັນແຕ່ທຳອິດ ໄຟແຮງມັນແຮງໄວໂພດເນາະ. ອັນນີ້ໂຕໃຊ້ໄຟອ່ອນໆຕໍ່ໄປເນາະ ຄ່ອຍທອດມັນ ໃຫ້ມັນແຫ້ມ ໃຫ້ມັນສຸກໆ. ບໍ່ຄຳຍັງເກັບບັກເອິກຢູ່ ກໍເລີຍວ່າມາເຮັດຖ້າ ຕົວຊິໄດ້ກິນ ຫິວເຂົ້າແລ້ວນີ້. ໝາກນາວນີ້ຊິບໍ່ພໍນີ້. ຄວາມຕິດໃຈປາແດກນີ້ແຮງ. ເອົາອີກແລ້ວ ຄືມີແຕ່ໜອນແທ້ໂອ. ເອົາ ເຈົ້າກໍເອົາອັນນີ້ມາຕອງແມ່. ເອົາຫຍັງມາຕອງ? ໃສ່ໝາກເອິກ ເຕົ້າຫູ້ອັນສາທຸລະໃດ. ໂອ້ ຊິແທງຕາກັນຕິ. ມັກແລະນອນໄກ່ນະ. ນີ້ວ່າອໍໂຕ້ໃຫຍ່ ຊິເອົາອໍໂຕ້ໄປຮຽນໜັງສືຢູ່ພຸ້ນນຳວ່າຊັ້ນ. ເຮີ້ຍ ດຽວນີ້ວ່າຊິບໍ່ເອົາລູກ ວ່າຊິເອົາອໍໂຕ້ເປັນລູກ. ງຶດ. ລະຄັນວ່າສອນມັນບໍ່ໄດ້ ມັນບໍ່ຟັງຄວາມ ມາສົ່ງໃຫ້ແມ່ມັນຄືນວ່າຊັ້ນ. ບໍ່ໝົດຕິອູ ມາ ພຸ້ນນະ ແຮ່ງຄົກໃຫຍ່ແຮ່ງໃສ່ຫຼາຍ. ຂ້າຈະເບິ່ງກິນຈຽງ 20 ພັນສ່ຳນີ້ກໍ ກະໂພດເນາະ. ເວົ້າຢອກ ກຳໄປໜ້ອຍໜຶ່ງ. ເຮັດສົ້ມມາພາຄວນຫັ້ນລະ ແລ້ວມັນ ມີໝາກເອິກ ໄປຊອກໝາກເອິກມາໃສ່ນຳເນາະ. ຄັນມີໝາກເຂືອສີມ່ວງ ເອົາໝາກເຂືອສີມ່ວງມາໃສ່ນຳ. ສັ່ງປາແດກມາຮຽບຮ້ອຍລະ ແມ່ນບໍ່? ດຽວກິນເຂົ້າທຸກຄົນ ທອດຊີ້ນ ເປັນຕາບາຍເນາະ ຕາເນາະ. ບ້ານຮ້ານຄົນອື່ນລະວ່າເຮັດ ແລ້ວປາຊາວປີນະແຊບແທ້ ກໍບໍ່ເຄີຍກິນປາແຊບເລີຍເທື່ອ. ໂອ້ຍ ປາສົດ ປາອອກມາໃໝ່ໆເນາະ. ອັນນີ້ມັນກໍບໍ່ປານໃດແລ້ວ ມັນເກົ່າລະ. ໂອ້ ໂຕຍັງແຊບຢູ່ກວ່າໂຕອີກ. ຍັງແຊບຢູ່ວ່າຊັ້ນນີ້. ເອົາທຸກຄົນເນາະ ກິນເຂົ້າກ່ອນ ເອົາເຈີກັນຄລິບໜ້າທຸກຄົນ. ສົ່ງໂຕະສົ່ງຕັງ ສົ່ງຢູ່ໂຮງຮຽນເນາະ. ເອົາໄວ້ກິນມື້ອື່ນນີ້ເດີ ເພາະມື້ນີ້ແມ່ນ ສົ້ມ ສົ້ມມື້ນີ້ນະ. ໄປເຈີກັນໃໝ່ເດີທຸກຄົນເດີ. ນີ້ ຊີ້ນກຳລັງກອບໆ. ອອກໃໝ່ນິດໜຶ່ງເນາະ. ເສັ້ນຫູໂຕ. ແມ່ຊິກິນເຂົ້າເຈົ້າແມ່. ຊາໃຈ. ແມ່ກິນບໍ່? ອອກຂົມເນາະ.